2026 ໃຫ້ GDP ຂອງລາວຂະຫຍາຍຕົວ 5.5% ຂຶ້ນໄປ. ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ລາຍງານຜົນຂອງກອງປະຊຸມສະຫຼຸບວຽກງານການເງິນປະຈຳປີ 2025 ແລະ ທິດທາງປະຈຳປີ 2026 ທີ່ຈັດຂຶ້ນໃນວັນທີ 29 ມັງກອນ 2026 ແລະ ໄດ້ສຳເລັດໃນວັນທີ 30 ມັງກອນ 2026 ທີ່ນະຄອນຫຼວງວຽງຈັນວ່າ ການປະຕິບັດແຜນງົບປະມານແຫ່ງລັດປະຈຳປີ 2025 ລາຍຮັບປະຕິບັດໄດ້ປະມານ 79,307 ຕື້ກີບ ເທົ່າກັບ 114%, ເກີນແຜນປະມານ 9,507 ຕື້ກີບ, ມະຕິສະພາດັດແກ້ 69,800 ຕື້ກີບ ເທົ່າກັບ 18.61% ຂອງ GDP. ໃນນີ້ ນະຄອນຫຼວງວຽງຈັນ ແລະ ທຸກແຂວງ ສາມາດເກັບລາຍຮັບໄດ້ເກີນແຜນເປັນປີທີສາມ. ສຳລັບແຜນການປີ 2026 ແມ່ນສຸມໃສ່ການຊຸກຍູ້ລວມຍອດຜະລິດຕະພັນພາຍໃນ ຫຼື GDP ໃຫ້ຂະຫຍາຍຕົວ 5.5% ຂຶ້ນໄປ. ໃນນີ້ ຂະແໜງກະສິກຳຂະຫຍາຍຕົວ 4.6%, ຂະແໜງອຸດສາຫະກຳຂະຫຍາຍຕົວ 5.1%, ຂະແໜງບໍລິການຂະຫຍາຍຕົວ 6.6% ແລະ ພາສີອາກອນຜະລິດຕະພັນຂະຫຍາຍຕົວ 4%. ປັດໄຈຕົ້ນຕໍທີ່ຊຸກຍູ້ການຂະຫຍາຍຕົວ GDP ມາຈາກຂະແໜງບໍລິການທ່ອງທ່ຽວ, ຂະແໜງພະລັງງານ, ຂະແໜງບໍລິການໂລຈິສຕິກ, ຂະແໜງກະສິກຳ ແລະ ອຸດສາຫະກຳປຸງແຕ່ງກະສິກຳ. GDP ສະເລ່ຍຕໍ່ຫົວຄົນ 2,238 ໂດລາສະຫະລັດ ແລະ ລວມຍອດລາຍໄດ້ແຫ່ງຊາດຕໍ່ຫົວຄົນ 2,101 ໂດລາສະຫະລັດ, ສູ້ຊົນເກັບລາຍຮັບງົບປະມານໃຫ້ໄດ້ 83,600 ຕື້ກີບ ເທົ່າກັບ 20.02% ຂອງ GDP ແລະ ລາຍຈ່າຍງົບປະມານທັງໝົດ 81,400 ຕື້ກີບ ເທົ່າກັບ 19.50% ຂອງ GDP, ງົບປະມານເກີນດຸນ 0.53% ຂອງ GDP, ອັດຕາເງິນເຟີ້ໃຫ້ຢູ່ໃນລະດັບສະເລ່ຍ 5% ຫຼື ເໜັງຕີງ ບວກລົບ 2%. ຂະນະທີ່ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ເນັ້ນໃຫ້ກະຊວງການເງິນ ສືບຕໍ່ເພີ່ມທະວີການຫັນເປັນທັນສະໄໝ ວຽກງານຂະແໜງການເງິນຢ່າງເປັນລະບົບຄົບຊຸດ ເພື່ອຄຸ້ມຄອງການຈັດເກັບລາຍຮັບ ແລະ ຄຸ້ມຄອງລາຍຈ່າຍງົບປະມານ ທັງສູນກາງ ແລະ ທ້ອງຖິ່ນໃຫ້ລວມສູນ, ຖືກຕ້ອງ ແລະ ຄົບຖ້ວນ, ພ້ອມທັງສຸມໃສ່ການເຊື່ອມຕໍ່ລະບົບການຄຸ້ມຄອງການເກັບລາຍຮັບກັບຂະແໜງການທີ່ກ່ຽວຂ້ອງໃຫ້ສຳເລັດ ແລະ ທົ່ວເຖິງໂດຍໄວ, ໂດຍສະເພາະສຸມໃສ່ຂະຫຍາຍລະບົບຄຸ້ມຄອງໃບເກັບເງິນເອເລັກໂຕຣນິກໃຫ້ຫົວໜ່ວຍທຸລະກິດໃນຂອບເຂດທົ່ວປະເທດ ແລະ ລະບົບຄຸ້ມຄອງແບບຟອມເອເລັກໂຕຣນິກ ແລະ ເບີກຈ່າຍງົບປະມານຂອງຂະແໜງການພາກລັດ ເພື່ອເກັບຄ່າທຳນຽມ, ຄ່າບໍລິການ ແລະ ກອງທຶນຕ່າງໆ ແລະ ຢູ່ໃນບັນດາດ່ານສາກົນໃນຂອບເຂດທົ່ວປະເທດ ໃຫ້ເກັບລວມສູນຢູ່ຈຸດດຽວ ຜ່ານລະບົບ FinPlus ຂອງກະຊວງການເງິນ, ສືບຕໍ່ແກ້ໄຂບັນຫາໜີ້ສິນສາທາລະນະ ໂດຍເປັນເຈົ້າການເຂົ້າຮ່ວມປະເມີນແຕ່ຫົວທີ, ປັບປຸງກົນໄກຕິດຕາມກວດກາໂຄງການກູ້ຢືມ ແລະ ກ້າວໄປສູ່ການຍຸຕິການກູ້ຢືມທີ່ບໍ່ມີປະສິດທິຜົນ ແລະ ມີດອກເບ້ຍສູງ ທີ່ມີໄລຍະເວລາສັ້ນ ແລະ ສືບຕໍ່ເຈລະຈາເພື່ອຕໍ່ລອງເລື່ອນໄລຍະເວລາ ເພື່ອປັບໂຄງສ້າງໜີ້ສິນສາທາລະນະຄືນໃໝ່, ເລັ່ງປັບປຸງວິສາຫະກິດຂອງລັດໃຫ້ມີຄວາມເຂັ້ມແຂງ ແລະ ປະກອບສ່ວນໃຫ້ງົບປະມານຂອງລັດໃຫ້ໄດ້ຫຼາຍຂຶ້ນ, ຄາດໝາຍ 1% ຂອງ GDP. ຂະແໜງການເງິນຕ້ອງໄດ້ຊ່ວຍລັດຖະບານເລັ່ງປັບປຸງວິສາຫະກິດຂອງລັດໃຫ້ມີຜົນກຳໄລ, ໃຫ້ເຂັ້ມແຂງ, ໃນຕໍ່ໜ້າໃຫ້ສາມາດຊຸກຍູ້ໃຫ້ເຂົ້າຕະຫຼາດຫຼັກຊັບລາວ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.